ເບິ່ງຄືໂຈດງ່າຍໆ ແຕ່ຕ້ອງໄດ້ຄິດເນາະ, ຖ້າຄິດບໍ່ດີກໍຈະຕອບບໍ່ໄດ້ ຫຼືວ່າຈະແກ້ບໍ່ເປັນ. ສະນັ້ນ ອາຈານຈະພາໄປເບິ່ງຢູ່ໃນຂໍ້ທີ 2 ແລະ ຂໍ້ທີ 3 ໃນການສອບເສັງນັກຮຽນເກັ່ງລະດັບຊາດ 2023-24 ເນາະ ວ່າຖ້າໂຈດອອກມາເປັນແບບນີ້ ແມ່ນຈະແກ້ແບບໃດ. ຄືຂໍ້ທີ 2 ເນາະ ຖ້າເບິ່ງດີໆ ຈະເຫັນຈຸດທີ່ມັນງ່າຍໆ. ຖ້າຂໍ້ທີ 3 ຖ້າວິເຄາະດີໆ ກໍຈະເຫັນຈຸດທີ່ໄປໄດ້ເນາະ. ເຮົາໄປເບິ່ງນຳກັນໃນຂໍ້ທີ 2 ກັນກ່ອນ. ຢູ່ໃນຂໍ້ທີ 2 ນີ້ວ່າ ໃຫ້ A B ແລະ C ຊຶ່ງວ່າ A ບວກ B ບວກ C ເທົ່າ 0 ເນາະ, A B C ເທົ່າກັບ 78 ແມ່ນບໍ່? ເວລານ້ອງມາແກ້ນີ້ ນ້ອງກໍຈະມາຈາກບ່ອນ A ບວກ B ບວກ C ເທົ່າ 0. ເຮົາມາເບິ່ງວ່າໂຈດຖາມຕົວໃດ, ຖາມວ່າ A ບວກ B ຄູນ B ບວກ C ຄູນ A ບວກ C ເທົ່າເທົ່າໃດເນາະ. ບາດນ້ອງກໍຈະອີງຕາມການຄູນເຂົ້າ ແລ້ວຈຶ່ງຈະມາປັກໃຫ້ມັນມີຕົວນີ້. ແຕ່ວ່າໃນນີ້ນີ້ ເຮົາມີຕົວຜົນບວກຕົວນີ້ເທົ່າ 0 ສະນັ້ນເຮົາຢາກໄດ້ຜົນບວກສອງໂຕເນາະ, ເຮົາກໍຖອນໄປເລີຍເດີ້. ຖອນໄປເຮົາໄດ້ເນາະ A ບວກ B ເທົ່າກັບລົບ C ຍ້າຍໄປ ແລ້ວກໍ A ບວກ C ເທົ່າກັບລົບ B ກໍຖືວ່າ B ຍ້າຍໄປເນາະ ແລະ B ບວກ C ເທົ່າກັບລົບ A ແລະເຮົາກໍມີໃນຄຳຖາມແລ້ວວ່າ A B C ນີ້ເທົ່າກັບ 78 ເນາະ. ເຮົາມາຊອກຫາເລີຍເນາະ, ຊອກຫາຕົວທີ່ໂຈດຖາມ ກໍຄືເປັນ A ບວກ B ຄູນໃຫ້ກັບ B ບວກ C ຄູນໃຫ້ກັບ A ບວກ C ເນາະ ເທົ່າກັບ A ບວກ B ເທົ່າກັບລົບ C ແຖມໃສ່ເນາະ, B ບວກ C ເທົ່າກັບລົບ A ແຖມໃສ່ A ບວກ C ເທົ່າກັບລົບ B ລົບ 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 ຄູນກັນເປັນລົບ A B C ຫຼືວ່າເທົ່າກັບລົບ 78 ເນາະ. ສະນັ້ນຄຳຕອບຂອງຂໍ້ນີ້ນີ້ ແກ້ພຽງໄດ້ສອງແຖວ ນ້ອງກໍສາມາດຫາຄຳຕອບໄດ້ເນາະ ຄື A ບວກ B ຄູນ B ບວກ C ຄູນໃຫ້ກັບ A ບວກ C ເທົ່າກັບລົບ 78 ເນາະ. ອັນນີ້ກໍຄືຂໍ້ທີ 2 ແລະເຮົາໄປເບິ່ງຕໍ່ຂໍ້ທີ 3 ກໍຄືໂຈດຫຼາຍໆຄົນອ່ານແລ້ວຄືວ່າມັນງ່າຍເນາະ ແຕ່ຕ້ອງໄດ້ຄິດຈຶ່ງຈະແກ້ອອກເດີ້. ໃນຂໍ້ທີ 3 ນີ້ວ່າ ລາຄາສິນຄ້າໜຶ່ງໄດ້ເພີ່ມຂຶ້ນ 60% ເພື່ອໃຫ້ລາຄາສິນຄ້າດັ່ງກ່າວຫຼຸດລົງມາເທົ່າເດີມເນາະ ຕ້ອງຫຼຸດລາຄາໃໝ່ຈັກເປີເຊັນເນາະ, ຕ້ອງຫຼຸດລາຄາໃໝ່ຈັກເປີເຊັນເດີ້. ຊຶ່ງຢູ່ໃນຂໍ້ນີ້ນີ້ ອາຈານຈະວາງຕົວປ່ຽນເນາະ ກໍຄື ໜຶ່ງ ລາຄາສິນຄ້ານີ້ເຮົາບໍ່ຮູ້ວ່າເປັນເທົ່າໃດ, ສະນັ້ນເຮົາກໍເລີຍໃຫ້ລາຄາສິນຄ້ານີ້ເປັນ x ເນາະ. ໂອເຄ ແລະຕ້ອງຫຼຸດລາຄາໃໝ່ມາໃຫ້ເທົ່າເດີມ, ຕ້ອງຫຼຸດລາຄາໃໝ່ຈັກເປີເຊັນ, ອາຈານຈະໃຫ້ y ໝາຍເຖິງເປີເຊັນທີ່ເຮົາຫຼຸດເນາະ, ໝາຍເຖິງເປີເຊັນທີ່ເຮົາຫຼຸດ. ສະນັ້ນໃນການແກ້ໂຈດນີ້ ເຮົາຈະມີຢູ່ປະເດັນໂຈດ ຄືເຮົາມາອ່ານເນາະ, ລາຄາສິນຄ້າໜຶ່ງເພີ່ມຂຶ້ນ 60% ສະແດງວ່າເປັນປະເດັນໜຶ່ງລະ. ຕໍ່ມາ ລາຄາສິນຄ້າດັ່ງກ່າວຫຼຸດລົງມາເທົ່າເດີມເນາະ ແລະເຮົາຕ້ອງຈະຫຼຸດລາຄາໃໝ່ເປັນເທົ່າໃດ ແມ່ນບໍ່? ໂອເຄ ອັນນີ້ແມ່ນໜຶ່ງເນາະ ລາຄາສິນຄ້າເພີ່ມຂຶ້ນເນາະ, ອາຈານຈະຂຽນລະອຽດໃຫ້ເລີຍ, ເວລາເສັງນ້ອງກໍຂຽນຈັ່ງຊີ້ເນາະ. ເພີ່ມຂຶ້ນແມ່ນ 60% ແມ່ນບໍ່? ແມ່ນ 60%. ເຮົາມີລາຄາສິນຄ້າຢູ່ທີ່ x ເນາະ, ສະນັ້ນເຮົາເພີ່ມເປັນ 60% ກໍຈະເອົາ 60% ມາຄູນໃຫ້ກັບ x ແມ່ນບໍ່? ແຕ່ວ່າການປ່ຽນເປີເຊັນເປັນຕົວເລກເນາະ ກໍຄືເປີເຊັນນີ້ເນາະ ກໍຈະຮູ້ວ່າເປີເຊັນເທົ່າກັບ 1 ສ່ວນໃຫ້ກັບ 100 ແມ່ນບໍ່? ເອົາ 60 ສ່ວນ 100 ນີ້ຈະອອກເປັນ 0.6 x ເດີ້ ຈະໄດ້ເປັນ 1.6. ອັນນີ້ຄືຈະເປັນລາຄາໃໝ່ເນາະ, ຕົວນີ້ໝາຍເຖິງລາຄາໃໝ່ເດີ້, ລາຄາໃໝ່ຈະເປັນ 1.6 ເນາະ, ລາຄາໃໝ່, ລາຄາເດີມຈະເປັນ x ເດ້. ລາຄາໃໝ່ຫຼັງຈາກທີ່ເພີ່ມແລ້ວຈະເປັນ 1.6 x ເນາະ. ໂອເຄ ຫຼັງຈາກນ້ອງໄດ້ລາຄາໃໝ່ແລ້ວ ເພິ່ນວ່າຕ້ອງຫຼຸດລາຄາໃໝ່ມາໃຫ້ເທົ່າເດີມຈັກເປີເຊັນເນາະ. ໂອເຄ ຫຼຸດ y ເນາະ ເປີເຊັນ ຫຼຸດ y ເປີເຊັນຂອງລາຄາໃໝ່ເດີ້, ຂອງລາຄາໃໝ່ແມ່ນ ລາຄາໃໝ່ເປັນເທົ່າໃດ? ເປັນ 1.6 x ແມ່ນບໍ່? ຫຼຸດໝາຍຄວາມວ່າລົບ, ຖ້າເພີ່ມໝາຍຄວາມວ່າບວກເນາະ. y ເປີເຊັນ ເປີເຊັນອາຈານບໍ່ຂຽນເນາະ, ຄູນໃຫ້ກັບ 1.6 x ແຍກອອກມາຈະໄດ້ໜຶ່ງລົບ y ຄູນ 1.6 x ເນາະ. ອັນນີ້ຈະເປັນຕົວທີ່ຫຼຸດມາ. ແລ້ວຕໍ່ມາຈາກໂຈດເນາະ, ຈາກໂຈດນີ້ເຮົາຈະຂຽນໄດ້ສົມຜົນແມ່ນບໍ່? ຈາກໂຈດຂຽນສົມຜົນໄດ້ມາ, ເຮົາຈະຂຽນສົມຜົນໄດ້ຈັ່ງໃດເນາະ? ມາເບິ່ງຢູ່ບ່ອນນີ້ ເພື່ອໃຫ້ລາຄາສິນຄ້າດັ່ງກ່າວຫຼຸດລົງມາເທົ່າເດີມ ສະແດງວ່າລາຄາທີ່ເຮົາຫຼຸດມານີ້ເທົ່າກັບລາຄາເດີມເນາະ 1 ລົບ y ຄູນໃຫ້ກັບ 1.6 x ເທົ່າເດີມເປັນ x ແມ່ນບໍ່? ໂອເຄ ແລະ x x ນີ້ກໍຖືວ່າຫານໄປ ຍັງເຫຼືອ 1 y ເທົ່າກັບ 1 ສ່ວນ 1.6 ເນາະ ຖອນເອົາ y ເນາະ 1.6 ຍ້າຍມາເປັນ 1 ລົບ 1 ສ່ວນ 1.6 ເນາະ ຫຼືວ່າເປັນ ຂຶ້ນຜູ້ຫວນມາ 1.6 ຄູນ 1 ເນາະ ລົບກັນມາເປັນ 0.6 ສ່ວນ 1.6 ເນາະ ແລະ ຫານກັນອອກມາເນາະ ເປັນ 0.375. ສະນັ້ນ ເຮົາຕ້ອງການແມ່ນ y ເປີເຊັນ ເອົາເປີເຊັນເຂົ້າໃສ່ ຈະເປັນ 37.5% ເນາະ. ເຮົາມາຕອບຄຳຖາມໄດ້ເລີຍເນາະ ໂຈດຂໍ້ນີ້ ເຮົາມາຕອບວ່າເນາະ ຕ້ອງຫຼຸດລາຄາໃໝ່ ຕ້ອງຫຼຸດລາຄາໃໝ່ເນາະ ແມ່ນ 37.5% ເນາະ. ໂອເຄ ສຳລັບໂຈດໃນການສອບເສັງນັກຮຽນເກັ່ງລະດັບຊາດແຕ່ລະປີ 2-3 ປີຍ້ອນຫຼັງນີ້ ເຫັນວ່າໂຈດຈະອອກຢູ່ສອງຂໍ້ເນາະ ແລະກໍເລຂາຈະອອກຢູ່ຂໍ້ໜຶ່ງ ແຕ່ບາງປີກໍຈະມີເລຂາສອງຂໍ້ ແລະໂຈດຂໍ້ໜຶ່ງເນາະ ຊຶ່ງຈະເປັນບັນຫາທີ່ນ້ອງໆຫຼາຍຄົນເຈີ ແລະແກ້ບໍ່ຕົກ ກ່ຽວກັບພາກຂອງຄະນິດສາດ ມ.4 ເນາະ ແລະນ້ອງໃດຢາກຕິວເສັງລະດັບຊາດ ແມ່ນສາມາດທັກຫາອາຈານທີ່ເບີແອັດ 55149965 ໄດ້ເດີ້ ແລະຢ່າລືມກົດໄລ ກົດແຊ ແລະກົດຕິດຕາມດ້ວຍ ແລະຢາກໃຫ້ອາຈານແກ້ບົດໃດຂໍ້ໃດ ເມັ້ນມາໄດ້ເລີຍເນາະ ຈະມາຈັດໃຫ້ເດີ້. ພົບກັນໃໝ່.